ເນາະ ຊື່ຫຍັງເນາະ? ສະບາຍດີ ຊື່ເຊະ. ເອົາຕໍ່ ຕໍ່. ກາບສະຫວັດດີພີ່ນ້ອງທຸກຄົນທີ່ເຂົ້າມາເບິ່ງເນາະ. ມື້ນີ້ເຮົາຊິພາມາເບິ່ງໝູ່ບ້ານໂນນໄຊ ເມືອງພີນ ແຂວງສະຫວັນນະເຂດເນາະ. ມາເບິ່ງໝູ່ບ້ານເພິ່ນ ວິຖີຊົນເຜົ່າຂອງຊົນເຜົ່າກະໂດເພິ່ນ. ປາ ເບິ່ງຂີ້ຕົມກະຫຼາຍພີ່ນ້ອງ. ບ້ານໂນນໄຊ ເມືອງພີນ ແຂວງເຊຍຊະມຸກເນາະ ເປັນຊົນເຜົ່າກະໂດເນາະ. ເບິ່ງພີ່ນ້ອງ ຫຼັງໃຫຍ່ເຮືອນງາມໆເນາະ. ໂອ້ ອາຍະນີ້ອາຍຸຈັກປີລະ? ຈັກປີລະອາຍະ? ຈັກມາໄປ? ໂອ້ ລະຖາມວ່າອາຍຸເພິ່ນຈັກປີເນາະ ເພິ່ນວ່າໄດ້ລະ 70-80 ເນາະ ລະຍັງບໍ່ຮູ້ຄືກັນ ຖືວ່າຍັງແຂງແຮງເນາະ. ໂອ້ ເພິ່ນ ແມ່ນແຫຼະ ເພິ່ນແບກເຫຼນເນາະ ນີ້ບໍ່ແມ່ນຫຼານແລ້ວເນາະ ເຫຼນ. ໂອ້ ພີ່ນ້ອງ ສຸຂະພາບແຂງແຮງດີ. ໄປໃສບ່າວ? ບ່າວໄປໃສ? ເຕະບານ ເຕະບານ. ວ່ານີ້ກໍຊິແມ່ນເດັກນ້ອຍເພິ່ນຫຼິ້ນເນາະ ຍາມແລງເນາະ. ວ່ານີ້ແຫຼະພີ່ນ້ອງ ຄວາມສຸກຂອງເດັກນ້ອຍເຮົາ ຍາມແລງກໍມາຫຼິ້ນແບບນີ້ແຫຼະພີ່ນ້ອງ. ປາ ເດັກນ້ອຍອັນນີ້ກະຊິເທິງຢູ່ບໍ່ນີ້? ເອົາ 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 ນີ້ ເອົາ. ນີ້ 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 ພໍ່ມັນ ນີ້ ນີ້ ນີ້. ມາເນາະ ມາເບິ່ງນ້າບ່າວເພິ່ນເຮັດຫຍັງ. ແຕ່ງລົດ ແຕ່ງລົດ ແຕ່ງລົດເນາະ ແຕ່ງສະເຕີ. ສ້ອມລົດ ສ້າງມືອາຊີບແລ້ວເນາະພີ່ນ້ອງ. ປາ ເຮືອນເພິ່ນເນາະ ເຮືອນເຂົາເຈົ້າ ແຕ່ເຮືອນງາມໆເນາະ ເຜົ່າກະໂດເຮົາ. ໄປໃສບ່າວ? ບ່າວຊິໄປໃສ? ພຸ້ນເນາະ ໄປທະເລ ໄປທະເລ ມີແຕ່ຄົນຫຼໍ່ໆ. ຄົນເກີດມາ ທີ່ໜ້າສົນໃຈກໍຄືໂສດເນາະພີ່ນ້ອງເນາະ. ເອົາ ຊິໄປແລ້ວບໍ່ນີ້? ໄປໃສ? ຈີບສາວ ຈີບສາວ. ຄືເຫັນແລ້ວເນາະພີ່ນ້ອງ ບ້ານນີ້ກໍຂີ້ຕົມຫຼາຍໆພີ່ນ້ອງ. ໂອ້ຍ ຍາມຝົນນີ້ ໂອ້ຍ ຜູ້ໃດຢູ່ເຮືອນແຖວກາງບ້ານນີ້ເນາະ ມັນຊິອອກບໍ່ໄດ້ເລີຍລົດ ເພາະມັນຍາກ. ຢູ່ນີ້ມັນບໍ່ຍາກພີ່ນ້ອງ ນີ້ ເພາະວ່າຢູ່ນີ້ມັນຢູ່ ມາເບິ່ງວ່າເຂົາເຈົ້າເຮັດຫຍັງເນາະ. ມາເບິ່ງ ຫອຍຫຍັງ? ປາ ພີ່ນ້ອງ ອັນນີ້ກໍຊິແມ່ນເຮືອນ ຖືວ່າບໍ່ມີຄົນຢູ່ເນາະພີ່ນ້ອງ ຫຼາຍປີແລ້ວ ເຂົາເຈົ້າບໍ່ຢູ່ ເພາະວ່າເຂົາເຈົ້າມີໄປຢູ່ບ່ອນໃໝ່ເນາະ. ອັນນີ້ເປັນເຮືອນເຂົາເຈົ້າຍ້າຍອອກຫຼາຍປີແລ້ວເນາະ ຕັ້ງແຕ່ເຮົາຍັງນ້ອຍ ຍັງນ້ອຍພີ່ນ້ອງ ພຸ້ນ ເພາະວ່າລູກກະໄປເຮັດວຽກຢູ່ໄທ ແມ່ກະໄປຢູ່ນຳຜົວເນາະ ເອົາຜົວໃໝ່. ເຂົາເຈົ້າຊິໄປເຕະບານເນາະພີ່ນ້ອງ ເຮົາຊິໄປເຕະນຳເບິ່ງ ມີແຕ່ຄົນຕຶງໆບໍ່? ຊິໄປນຳເຂົາເຈົ້າເນາະ ວ່າເຂົາເຈົ້າຊິເຕະບານຢູ່ໃສ ຢູ່ບ່ອນໃດພີ່ນ້ອງ ໄປຕິດຕາມເບິ່ງນຳກັນເນາະ. ໂອ້ ພີ່ນ້ອງ ໂອ້ ພີ່ນ້ອງ ບັດມາລະເຕະກະຕໍ້ພີ່ນ້ອງ ກະຕໍ້ກໍມີ ໂຊເບິ່ງພີ່ນ້ອງ ເອີ ເບິ່ງເພິ່ນຫຼິ້ນກະຕໍ້ເນາະ ເຜົ່າກະໂດເຮົາເນາະ. ຕະຢູທູບດ້ວຍກະ ເສີບຈັງຫວະນີ້ຄັບ ວ່າໄງຄັບ ເສີບ ນີ້ເນາະ ເຜົ່າກະໂດເຮົາເນາະ ຫຼິ້ນກະຕໍ້ ມີແຕ່ຄົນເກັ່ງໆ ພີ່ນ້ອງ. ສະບາຍດີເນາະ ຊື່ຫຍັງເນາະ? ສະບາຍດີ ຊື່ເຊະ. ເອົາຕໍ່ ຕໍ່ ຊິໄປໃສນີ້ ເຕະບານບໍ່? ສະບາຍດີເນາະພີ່ນ້ອງ ດຽວນີ້ເຂົາຊິໄປເຕະບານແລ້ວເນາະ ຢູ່ໂຮງຮຽນນີ້ເນາະ ໄປເບິ່ງນຳກັນເດີພີ່ນ້ອງ. ນີ້ເປັນທາງໄປໂຮງຮຽນບ້ານໂນນໄຊເນາະ ໄປເຕະບານ ໄປເຕະບານ. ໃນລະຫວ່າງທາງໄປໂຮງຮຽນເນາະ ກໍຊິມີເຮືອນງາມໆ ພີ່ນ້ອງ ເບິ່ງແມະ ງາມໆ ເນາະ ພຸ້ນ ພຸ້ນ ມີແຕ່ເຮືອນຫຼັງໃຫຍ່ໆ ພີ່ນ້ອງ. ອັນນີ້ກໍຫາເຮັດໃໝ່ເນາະ ທາງໄປເສັ້ນທາງນີ້ພີ່ນ້ອງ. ປາໂທ້ ນ້ຳກັດເຊາະຫຼາຍເລີຍພີ່ນ້ອງ ເບິ່ງພຸ້ນ ເດັກນ້ອຍໄປໂຮງຮຽນເນາະ ທາງເດັກນ້ອຍເນາະ ບ້ານໂນນໄຊ. ຍາມຝົນກໍແບບນີ້ແຫຼະພີ່ນ້ອງ. ອັນນີ້ເດັກນ້ອຍກໍຊິໄປເບິ່ງເນາະ ໄປເຊຍເນາະ. ມາເດີ ມາເດີ ມາເຊຍເດີ. ໂດຍ ສະບາຍດີພີ່ນ້ອງ ອັນນີ້ກໍຮອດແລ້ວເນາະ ໂຮງຮຽນບ້ານໂນນໄຊ ເມືອງພີນ ແຂວງສະຫວັນນະເຂດເນາະພີ່ນ້ອງ. ໂອ້ ເດັກນ້ອຍຍາມແລງເນາະ ມື້ອື່ນກໍຊິເປັນມື້ເປີດໂຮງຮຽນແລ້ວເນາະ. ນັກຮຽນກໍຊິໄດ້ມາເຂົ້າຮຽນຢູ່ນີ້. ເພິ່ນກຳລັງຊິເຕະບານເນາະພີ່ນ້ອງ ຊິເລີ່ມແລ້ວ. ຕອນນີ້ກຳລັງວອມເນາະ ຄູ່ເອກເນາະ. ເພິ່ນກຳລັງຊິເຕະບານພີ່ນ້ອງ. ໂອ້ຍ ລຸ້ນ ລຸ້ນ ລຸ້ນ. ບັນດາພານະວາຍເນາະ. ກົດຕິດຕາມມາເອີຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ໜຶ່ງ ສອງ ສາມ ສີ່ ຫ້າ ຫົກ ນະຄັບ. ຕະກາງເຮີກັນສະພາດ. ໝັ້ນໃຈບໍ່? ໝັ້ນໃຈແລ້ວ. ພ້ອມບໍ່? ພ້ອມ ພ້ອມແລ້ວພີ່ນ້ອງ ເລີ່ມ. ເກືອບເຂົ້າພີ່ນ້ອງ. ປາ ບໍ່ວ້າວພີ່ນ້ອງ ໂອ້ ບໍ່ວ້າວ. ເຂົ້າອີກແລ້ວພີ່ນ້ອງ ເຂົ້າອີກແລ້ວ 2-0 2-0. ນຳແລ້ວ ນຳແລ້ວ. ທີມແກ້ເຊືອດໄດ້ນຳກ່ອນເນາະ 2-0 2-0. ໂອ້ ບໍ່ເຂົ້າພີ່ນ້ອງ ນັກເຊບ ເກືອບເຂົ້າພີ່ນ້ອງ. ເອົາ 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 ຈັງຫວະນີ້ຄັບ ລາກ ເປີດ ເປີດ ເພື່ອນຮັບ ວ່າໄງ? ບໍ່ເຫຼືອຄັບພີ່ນ້ອງ ບໍ່ເຫຼືອ ບໍ່ເຫຼືອ. ນຳອີກແລ້ວພີ່ນ້ອງ 2-1 ພີ່ນ້ອງ. ມາໂຄສະນາຜູ້ບ່າວເພິ່ນເນາະ ເປັນແນວໃດ ເມື່ອຍບໍ່? ລາຍສັກກໍວ່າໂຫດ ພ້ອມແຮງກະແຕັກພີ່ນ້ອງ ພ້ອມເຕະບານນີ້ລະດັບໜຶ່ງເນາະ. ພິ່ນຊິເປີດເນາະພີ່ນ້ອງ ກາຍເສົາໄປເນາະ. ຈັງຫວະນີ້ເຂົ້າກອບ ເຂົ້າກອບເນາະ. ໂອ້ ໜ້າເສຍດາຍ ເສຍດາຍແຮງພີ່ນ້ອງ. ປາ ຈັ່ງໃດເນາະ ວ່າຈັ່ງໃດ ເຂົ້າມາແລ້ວເນາະ ເຂົ້າມາແລ້ວ ເຂົ້າມາແລ້ວ. ຊິຍິງບໍ່ ຊິຍິງບໍ່ ສົ່ງບໍ່ ໂອ້ໂຫ ເນາະ. ປາ ເສຍດາຍແຮງພີ່ນ້ອງ 4 ລຸມ 1 ເນາະ. ວ່າຈັ່ງໃດພີ່ນ້ອງ ວ່າຈັ່ງໃດ ໂອ້ໂຫ ໂອ້ໂຫ ລິບບໍ່ ປາ ບໍ່ເຂົ້າພີ່ນ້ອງ. ມາຈັ່ງໃດວະ ມາຈັ່ງໃດ ຊິເປີດອີກແລ້ວ ຫຼຸດມາອີກແລ້ວ. ໂອ້ ນະຄັບ ເພິ່ນຮັບໄດ້ເນາະ. ຊິເປີດບໍ່ ຊິເປີດບໍ່ພີ່ນ້ອງ ຊິເປີດບໍ່ ຊິເປີດບໍ່ ຫຼຸດມາແລ້ວເນາະ. ຄືວ່າເນາະ ເຂົາເຈົ້າຫຼິ້ນເນາະ. ເຂົ້າອີກແລ້ວພີ່ນ້ອງ ເຂົ້າອີກແລ້ວ 3 ຕໍ່ 1 ທີມແກະເສື້ອນຳເນາະ ດຽວນີ້ເນາະ 3 ຕໍ່ 1. ເພິ່ນຕົວະແລ້ວເພິ່ນເດີ ບໍ່ເຂົ້າວ່າເຂົ້າແລ້ວເພິ່ນເດີ. ນີ້ເນາະ ກຳລັງຕົວສຳຮອງເນາະ ກຳລັງຊິປ່ຽນໂຕເນາະ. ຈັກໜ້ອຍ ຈັກໜ້ອຍເພິ່ນ ນີ້ ຖ້າລີລາກ່ອນ. ວ່າແນວໃດ ວ່າແນວໃດ ລິບບໍ່ ໂອ້ ເຂົ້າຮຽບຮ້ອຍພີ່ນ້ອງ. ຊ່ອງບ່າວເຊເນາະ ມື້ນີ້ກະຈົບພຽງແຕ່ເທົ່ານີ້ເນາະ. ຜູ້ໃດຢາກເບິ່ງຝາກຕິດຕາມແດ່ເດີ ຄລິບຕໍ່ໄປ. ຜູ້ໃດທີ່ເບິ່ງຢູ່ກໍຝາກກົດໄລກົດແຊໃຫ້ຊ່ອງບ່າວເຊ ເພື່ອເປັນກຳລັງໃຈໃຫ້ບ່າວເຊນະເດີ. ຂອບໃຈທຸກຄົນທີ່ຮັບຊົມ.